ທີ່ວ່າໂທ ແຕ່ກີ້ຫັ້ນກະຂ້າພະເຈົ້າກໍເຄີຍໄດ້ໃຊ້ບັດ ໂອເຄຢູ່ເດ້. ອັນນີ້ຂ້າພະເຈົ້າໄປຂີ່ລົດເລາະຊົມ FC ໄປບໍ່ໄດ້ລະ ຈະບໍ່ເຫັນປ້າຍເພິ່ນ ເພິ່ນເຮັດຊິແມ່ນອາພາດເມັນຕົວນີ້. ສະບາຍດີ ພົບກັນອີກແລ້ວ ຊ່ອງສະຫວັນບ້ານນາ ພົບກັນອີກເຊັ່ນເກົ່າເຊັ່ນເຄີຍຈາກຕອນທີ່ແລ້ວ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມຂອບເຂດການກໍ່ສ້າງກັນເຈື່ອນອີກແລ້ວ ຢູ່ຂອບເຂດນີ້ແຫຼະ. ຕອນນີ້ຂ້າພະເຈົ້າຢູ່ບ້ານ ຕໍ່ໜ້າວັດນາໂບ ທີ່ເຫັນຫັ້ນກໍຈະເປັນວັດນາໂບ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ຈຸດນັ້ນກໍຈະເປັນຮູບປັ້ນພະຍາສີສັດຕະນາຄະລາດ ແຕ່ຫັ້ນເປັນຫໍຫຼັກເມືອງແຂວງຄຳມ່ວນ ຢູ່ຈຸດນີ້. ນີ້ ຈຸດດັ່ງກ່າວນີ້ເພິ່ນກໍໄດ້ມີການກໍ່ສ້າງສຳເລັດຫຼາຍແລ້ວເດ້. ກໍຖືວ່າໃນຈຸດນີ້ເພິ່ນກໍເຮັດກັນເຈື່ອນ ປູຫີນໄປສຸດຫັ້ນເນາະ ເປັນເຂົ້າໄປເບື້ອງໃນ ເພິ່ນກໍຈະບໍ່ມີການແຕະຕ້ອງເຖິງພະຍາສີສັດຕະນາຄະລາດທີ່ເພິ່ນເຮັດຂຶ້ນນັ້ນ. ບັດນີ້ຈະພາຜູ້ຊົມລົງໄປລຸ່ມພຸ້ນແຫຼະ. ໂດຍລວມກໍຖືວ່າສຳເລັດແຫຼະ ສຳເລັດເປັນສ່ວນຫຼາຍລະ ຖືວ່າປູຫີນນີ້ສຳເລັດເກືອບ 100% ມີພຽງແຕ່ວ່າມີການຕົບແຕ່ງທາງສ່ວນເທິງ ແລ້ວກໍປັບເຮັດເປັນແບບສວນສາທາລະນະຢູ່ໃນຈຸດນີ້ ຕາມການອອກແບບຂອງເພິ່ນ. ພຸ້ນລະ ຈະລົງໄປລຸ່ມພຸ້ນ ໄປຮັບຊົມ. ໂອ້ ນ້ຳຂອງນີ້ຄືວ່າຍັງບໍ່ທັນຂຸ່ນປານໃດໃນປີນີ້ ຄືວ່າຍັງໃສຢູ່ FC ສັງເກດນະ ນ້ຳຂອງຍັງໃສ ແຕ່ວ່ານ້ຳກໍບໍ່ທັນຫຼາຍ. ປົກກະຕິແລ້ວທ້າຍເດືອນ 6 ນີ້ນ້ຳຈະຂຶ້ນສູງກວ່ານີ້ເດ້. ໃນປີ 2026 ນີ້ຄືວ່ານ້ຳນີ້ຍັງແຫ້ງຢູ່ລຸ່ມພຸ້ນນະ ຄືປີກາຍ 2025 ນ້ຳຂຶ້ນມາຮອດເທິງພີ້ແລ້ວເດ້ ເກືອບ 2-3 ແມັດລະ. ໄປ ລົງໄປລຸ່ມ ທຸກຈັບເດີ ໄປເດີນທາງຕໍ່. ຕໍ່ໄປ ກໍຖືວ່າພາຍຫຼັງສຳເລັດນີ້ແລ້ວ ຈະເປັນບ່ອນຫຼິ້ນ ບ່ອນຍ່າງ ເປັນບ່ອນທ່ອງທ່ຽວ ຖືວ່າຊົມ ແລະ ຊ່ວງເຮືອກໍຊິມີຄົນຫຼາຍຂຶ້ນບາດນີ້ ເປັນພື້ນທີ່ຊົມເຮືອຫຼາຍຂຶ້ນຕື່ມ ວ່າຊັ້ນຊະ. ໄປ ຈັບໄດ້ບໍ່? ໄດ້ຢູ່ ຈັບເດີ ໄດ້ ໄດ້ລະ ຢ່າໃຫ້ມັນຫຼຸດເດີ. ໄດ້ແລ້ວບໍ່? ເອີ ໄດ້ ລູກຊາຍ ນີ້ ບ່ອນນີ້ກໍຈະເປັນໂຮງແຮມ ໂຮງແຮມແມ່ຂອງ ໂຮງແຮມແມ່ຂອງ ແບບຢູ່ນະຄອນຫຼວງວຽງຈັນກໍມີໂຮງແຮມແມ່ຂອງເຊັ່ນດຽວກັນ ເພາະຢູ່ແຄມນ້ຳຂອງເດ້. ສັງເກດ FC ເປັນມິດໆ ແມ່ນບໍ່? ກໍຍັງເປັນມື້ພັກແດ່ ສອງມາກໍຈະໃນນີ້ກໍຈະເປັນເຂດກໍ່ສ້າງ ແລະ ເຮັດໃຫ້ມິດໆ. ຖ້າວ່າບໍ່ມີເຂດການຢູ່ໃນຊ່ວງກໍ່ສ້າງນີ້ຄົນຫຼາຍນະ ຄົນເລາະໄປເລາະມາຢູ່ນີ້. ນີ້ກໍຈະເປັນຮ້ານອາຫານ. ອີກຈຸດໜຶ່ງທີ່ວ່າເປັນບ່ອນທີ່ນັກທ່ອງທ່ຽວມັກມາເລາະມາຊົມນະ ໃນແຄມນ້ຳຂອງ ທຸກໆແຂວງທີ່ວ່າມີຕິດກັບແຄມນ້ຳຂອງ ກໍຈະເປັນນີ້ ບໍ່ວ່າທາງປາກຊັນເຊັ່ນກັນ ກໍມີຄືກັນ ມີບ່ອນຈຸດນັກທ່ອງທ່ຽວ. ໂອ້ ໄປເບິ່ງບ່ອນຈຸດເຮືອນເກົ່າ ເຮືອນແກ່ໆ ຢູ່ນີ້. ກໍຖືວ່າຈຸດນີ້ເພິ່ນເຮັດນ້ຳສ້າງທ່າແຂກ ເພິ່ນປັບປຸງເດ້ ເພິ່ນແກະຕົວນີ້ອອກລະ. ໄປຖ່າຍຫັ້ນລູກ ໄປຖ່າຍຫັ້ນ ເປັນເຮືອນເກົ່າແກ່ແຕ່ກີ້. ລົງມາ ແຊບຂອງພໍ່ເດີ ນີ້ ໄປນັ່ງໄປລູກໄປ ມີໂທລະສັບເກົ່າເດ້ຢູ່ນີ້ ໂທລະສັບເກົ່າ ແຕ່ວ່າຄືໂທບໍ່ໄດ້ເລີຍ ເຮັດໄວ້ໂຊຊື່ໆ. ນີ້ຈະເປັນໂທລະສັບລຸ້ນເກົ່າ ທີ່ວ່າໂທແຕ່ກີ້ຫັ້ນ ກະຂ້າພະເຈົ້າກໍເຄີຍໄດ້ໃຊ້ບັດ ໃນປີ 1998 99 ຫັ້ນນະ ໃຊ້ບັດ. ດຽວນີ້ເພິ່ນເຮັດໄວ້ໂຊໃຫ້ເບິ່ງ ໂທ ຈະປ້ອນບັດລະໂທນະ ນີ້ບັດໃສ່ສຽບຊະນີ້ລະກົດອອກ. ດຽວນີ້ເຮັດບໍ່ໄດ້ລະ ໂທບໍ່ໄດ້ລະ ເພິ່ນເຮັດໂຊໃຫ້ເບິ່ງຊື່ໆ. ໂທລະສັບໃສ່ບັດທີ່ຢູ່ໃນບ່ອນສະຖານທີ່ຕ່າງໆ. ນີ້ກໍສ່ວນຫຼາຍມີນັກທ່ອງທ່ຽວເດ້ ມາຖ່າຍຮູບ ມາຖ່າຍຮູບ. ແຕ່ວ່າເຮືອນນີ້ກໍຈະເປັນແຕ່ສະໄໝຝຣັ່ງພຸ້ນແຫຼະ ກໍຖືວ່າເປັນຂີ້ດິນຈີ່ກ້ອນໃຫຍ່ ສັງເກດກໍຖືວ່າຢູ່ໃນຈຸດນີ້ ເປັນເຮືອນແຕ່ກີ້ ເອັຟຊີເອີຍ ໄດ້ພາທ່ານຜູ້ຊົມໄດ້ຮັບຊົມ. ເປັນຄາເຟເລີຍທາງໃນ. ຮະ ເປັນຄາເຟແລ້ວທາງໃນລູກ ເປັນຄາເຟເພິ່ນຕົບແຕ່ງເດ້ ມີຄົນມາຂາຍ. ໄປເບິ່ງໃກ້ ລະວັງລົດເດີ ລົດເດີ ລົດເດີ ໄປເບິ່ງໃກ້ໆກ່ອນ. ໃນສ່ວນເບື້ອງນີ້ກໍຈະເປັນນ້ຳສ້າງທ່າແຂກ. ໂອ້ ເພິ່ນເຮັດນ້ຳພຸຢູ່ກາງອີກເນາະ ເປັນນ້ຳພຸຢູ່ກາງ ປັບປຸງຂຶ້ນໃໝ່ເປັນວົງວຽນ. ໂອ້ ບໍ່ເຄີຍເບິ່ງໃກ້ໆ. ສະບາຍດີ. ໂອ້ ຄັກເນາະ ເປັນສວນ ກຳລັງປັບປຸງ ເອັຟຊີເອີຍ ເຮັດເປັນບ່ອນນ້ຳພຸເດ້ນີ້ເນາະ. ນີ້ເປັນບ່ອນນ້ຳພຸ ເອັຟຊີ ບ່ອນນີ້. ກຳລັງມັດເຫຼັກກຽມເທ ໃນຈຸດເບື້ອງ ອັນນ່າ ໃກ້ໆກັບນ້ຳສ້າງທ່າແຂກນີ້ ກໍຈະເປັນນ້ຳພຸນີ້. ທີ່ຈິງແລ້ວມັນມີແບບຢູ່ໃນຫັ້ນແຫຼະພີ່ນ້ອງ ແບບລອກໝົດລະ ກໍເປັນຮູບແຕ້ມການອອກແບບຂອງເພິ່ນ. ຈຸດດັ່ງກ່າວນະ ຢູ່ໃກ້ໆນີ້ ເຊິ່ງເປັນອີກໜຶ່ງບ່ອນຈຸດທີ່ວ່າ ພຸ້ນແຫຼະ ບັດກໍ່ສ້າງສຳເລັດກໍຈະມີເປັນບ່ອນນັ່ງຊົມວິວ ຊົມແຂ່ງເຮືອ ໃນປີ 2026 ນີ້ ກໍລອງລຸ້ນນຳກັນເບິ່ງ ເດືອນນີ້ຄືເດືອນ 6 ເທົ່າຮອດເດືອນ 11 ຈະແລ້ວບໍ່ຫຼືບໍ່ ກໍຕິດຕາມໄປນຳກັນ. ໄປ ຢູ່ໃນຊ່ວງກໍ່ສ້າງ ເອັຟຊີ ກໍໄດ້ມາອັບເດດ ຖືວ່າສຳເລັດໄປຫຼາຍພາຍໃນ 1 ເດືອນ ມາໃນເດືອນ 5 ຖືວ່າຍັງບໍ່ທັນໄດ້ເຮັດຫຍັງໃນຈຸດນີ້ ກໍຖືວ່າມານີ້ກໍຖືແລ້ວຫຼາຍລະ. ຈຸດນີ້ກໍຈະເປັນຕົ້ນໄຮ ເປັນຕົ້ນໄຮ ຍ້ວຍໄຮ ຕົ້ນໃຫຍ່ພໍສົມຄວນຢູ່ໃນນີ້. ໂທ້ ຍ້ວຍໄຮ ເອັຟຊີເອີຍ ຕົ້ນໄຮບັກໃຫຍ່ ຫຼາຍປີພໍສົມຄວນລະ ກະລົງມາທ່າແຂກໄດ້ເຫັນຢູ່ນີ້ລະ. ເດີນທາງຕໍ່ໄປ ບັດກໍ່ສ້າງສຳເລັດແລ້ວກໍຈະມາອັບເດດໃຫ້ອີກ. ສວຍງາມ. ກໍຖືວ່າອອກຈາກທ່າແຂກເໜືອມາຮອດຈຸດນີ້ຈະເປັນບ້ານທ່າແຂກກາງ ເປັນບ້ານທ່າແຂກກາງ ເມືອງທ່າແຂກ ແຂວງຄຳມ່ວນນີ້ ທ່າແຂກກາງ ເຂດນີ້ໄປ. ນີ້ສັງເກດມີປ້າຍຕ່າງໆເພິ່ນຈຸດຢູ່ໃນນີ້. ເບື້ອງຊ້າຍນີ້ກໍຈະເປັນ ອັນນ່າ ຫ້າງຮ້ານຂາຍເຄື່ອງຂາຍອາຫານຕ່າງໆ ທີ່ວ່າເພິ່ນຈັດຂຶ້ນຢູ່ໃນນີ້. ທີ່ຈິງແລ້ວນະ ເພິ່ນຂາຍຢູ່ນີ້ມາຫຼາຍປີພໍສົມຄວນແລ້ວແຫຼະ. ແຕ່ລະຈຸດແຕ່ລະຮ້ານນີ້ກໍຈະເປັນ ນີ້ຈະເປັນຮ້ານປີ້ງໄກ່ນາປົງ ນີ້ ປີ້ງໄກ່ນາປົງ ຈະເປັນສາຂາຂອງປີ້ງໄກ່ນາປົງນັ້ນເອງ. ກໍຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໄປບໍ່ໄດ້ແລ້ວຈຸດນີ້ ຕິດຕີນແລ້ວໄປນີ້. ພຸ້ນ ຢູ່ໃນຊ່ວງກໍ່ສ້າງ. ໄປ ນີ້ກໍຈະເປັນຮ້ານອາຫານ ເປັນຮ້ານຄາເຟ. ນີ້ກໍຈະເປັນ ໂອ້ ເປັນເຮືອນຊົງລາວແຕ່ກີ້ເດ້ ສວຍງາມ ເພິ່ນທາສີແບບຊີ້. ໄປ ມາທາງນີ້ ຍັງບໍ່ຕິດຕີນ. ຝົນຕົກວ່າ ປິເລີຍ ນ້ຳຫ້ອຍ. ໂອ້ ຖືວ່າສຳເລັດໄປຫຼາຍແລ້ວເດ້ FC ພາຍໃນເດືອນດຽວໄດ້ນີ້ ພາຍໃນ 1 ເດືອນ ກໍຖືວ່າການກໍ່ສ້າງຂອງເພິ່ນນີ້ສຳເລັດລະ ການປູຫີນຢູ່ໃນນີ້ ເຊິ່ງວ່າສຳເລັດເກືອບເປັນ 100% ແລ້ວແຫຼະ ສະເພາະວຽກປູຫີນ. ຍັງເຫຼືອແຕ່ການຕົບແຕ່ງທາງເບື້ອງເທິງ ມີທາງຍ່າງ ແລ້ວກໍເຮັດຄັນໄດລົງເທົ່ານັ້ນ. ສະບາຍລະບາດນີ້ ກໍບໍ່ເປັນຫ່ວງເລື່ອງມັນຈະກັນເຈື່ອນເຂົ້າມາ ເພາະວ່າເປັນຫີນກັນເປັນທີ່ຮຽບຮ້ອຍ ນີ້ເປັນພັກເປັນຈຸດເປັນໝ່ອງເປັນບ່ອນ. ໄປຮອດພຸ້ນກໍຈະເປັນຊັນເຊັດ ເປັນຮ້ານອາຫານຊັນເຊັດ ສ່ວນພວກນີ້ກໍຈະເປັນທ່າແຂກວິວທີ່ຢູ່ໃກ້ກັບຕົ້ນພ້າວຫັ້ນ ກໍຖືວ່າເປັນສັນຍະລັກ. ຕົ້ນພ້າວນີ້ຄືວ່າລົງມາທ່າແຂກນີ້ຫຼາຍປີແລ້ວ ເກືອບ 20 ກວ່າປີແລ້ວ ເຫັນຢູ່ນີ້ ແຕ່ວ່າຈະຢູ່ດົນກວ່ານັ້ນແຫຼະ. ຖ້າໃຜຮູ້ອາຍຸຕົ້ນພ້າວ ຕົ້ນໝາກ ອັນນ່າ ຕານນີ້ກໍຂໍໂທດເນາະ ວ່າບໍ່ຢູ່ຕົ້ນພ້າວ ອາຍຸຕົ້ນໝາກຕານນີ້ຈັກປີແລ້ວ ກໍສະແດງຄວາມຄິດເຫັນມາເດີ. ຂ້າພະເຈົ້າຄືວ່າເຫັນຫຼາຍປີພໍສົມຄວນແລ້ວຢູ່ໃນນີ້. ໄປເບິ່ງ ຕິດໆ ເອົາ ໄປຢຽບບ່ອນໃດຊັ້ນນະ? ຖູ ໄປຢຽບບ່ອນໃດ? ໄປເບິ່ງເພິ່ນເຮັດຄັນໄດ ກຳລັງເຂົ້າແບບເຮັດຄັນໄດ. ເນາະ ເຮັດແບບຄັນໄດຢູ່ໃນຈຸດນັ້ນ. ບ່ອນນີ້ກໍເຮັດແບບຄັນໄດລົງໄປ ເຮັດຄັນໄດເປັນຈຸດເປັນຈຸດ ເກືອບ 50 ແມັດຈຸດໜຶ່ງ ມາສັງເກດເບິ່ງ. ຄັກເດ້ ຄັນໄດ ເຮັດຄັນໄດເດ້ນີ້ເນາະ. ແມ່ນລະ ເຮັດຄັນໄດລົງເປັນຈຸດ ຈັກແມັດນີ້ 50 ແມັດເຮັດຈຸດໜຶ່ງຫວາ 100 ແມັດບໍ່? ເກືອບ 100 ແມັດເນາະ. ແມ່ນ 100 ແມັດຈຸດໜຶ່ງ ຄັນໄດຈຸດໜຶ່ງ FC ຖືວ່າ 100 ແມັດຈຸດໜຶ່ງ ເຮັດຄັນໄດລົງໄປນີ້ ຮອດຍາມມື້ອອກພັນສານີ້ ຖືວ່າລົງໄປລອຍກະທົງນີ້ສະບາຍລະບາດນີ້. ໄປ ເດີນຕໍ່ລົງໄປລຸ່ມ ເກືອບ 100 ແມັດຈຸດໜຶ່ງຄັນໄດ. ມື້ນີ້ຈະຢຽບຂີ້ຕົມອີກແລ້ວ ໝານຂີ້ຕົມແທ້ລູກ. ອີກນິດໜຶ່ງກໍຢຽບ ກໍຢຽບ. ນີ້ ຢຽບນຳກົ້ນພໍ່ນີ້. ຈຶບ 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 ນີ້ ຈະເດີນທາງລົງໄປອີກ FC ພຸ້ນແຫຼະ ລົງຈົນຮອດເຂດບ້ານຈອມແຈ້ງ ແລ້ວກໍຈະເລາະໄປເຕີມຈົນຮອດຂອບເຂດມ່ວງສຸກ ເບິ່ງບ່ອນເພິ່ນຫາປານະ ຈະເປັນແບບໃດ. ກໍຖືວ່າເປັນແບບມິດໆ ເປັນມື້ພັກແດ່ ສອງມາກໍເປັນສະຖານທີ່ເພິ່ນຢູ່ໃນຊ່ວງກໍ່ສ້າງເດ້ ພາຍຫຼັງສຳເລັດນີ້ຄົນຊິຫຼາຍຄືແບບຢູ່ນະຄອນຫຼວງວຽງຈັນນະ ຢູ່ນະຄອນຫຼວງວຽງຈັນກໍ່ສ້າງສຳເລັດກໍຄົນຫຼາຍໆ FC ເປັນຮ້ານສະມາຍ. ນີ້ກໍຈະເປັນອັນນ່າ ທ່າແຂກວິວ ເປັນຮ້ານທ່າແຂກວິວ. ໃນສ່ວນເບື້ອງທາງຊ້າຍມືຈະເປັນຕຶກເກົ່າແກ່ ຄືຊິແມ່ນແຕ່ສະໄໝຝຣັ່ງເນາະ ຈະເປັນອັນນ່າ ສູນສຶກສານິເທດມັດທະຍົມແຂວງ. ບັດນີ້ຈະພາ FC ໄປເລາະໃນບ້ານຂອງພໍ່ແມ່ປະຊາຊົນອີກບາດໜຶ່ງ. ນີ້ເຂົ້າໄປທາງນີ້ບາດນີ້ ຈະເລາະກັບເບິ່ງໝູ່ບ້ານເຂດນີ້ ກໍບໍ່ເຄີຍໄດ້ເຂົ້າມາຈັກເທື່ອ ມາແຕ່ບໍ່ເຄີຍໄດ້ບັນທຶກວິດີໂອນະ FC. ນີ້ກໍຖືວ່າຂອບເຂດນີ້ຈະເປັນບ້ານທ່າແຂກກາງ ຈະເປັນສູນເກົ່າແກ່ແຕ່ດົນແລ້ວແຫຼະ ຢູ່ເຂດນີ້ເດີ ຢູ່ໃກ້ກັບອັນນ່າ ຮ້ານອາຫານຊັນເຊັດ ແຄມນ້ຳຂອງເລີຍ. ກໍສ່ວນຫຼາຍແລ້ວເຮືອນນີ້ຈະເປັນເຮືອນເກົ່າແກ່ແຕ່ກີ້ນະ ໃນຈຸດນີ້ກໍຈະມີບາງຈຸດບາງຫຼັງເທົ່ານັ້ນ ເພິ່ນກໍ່ສ້າງຂຶ້ນໃໝ່. ເປັນອີກໜຶ່ງເມືອງທີ່ວ່າສວຍງາມເດ້ ຢູ່ທາງເມືອງທ່າແຂກ ແຂວງຄຳມ່ວນນີ້. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ບັນຍາກາດໃນຍາມຄ້າຍຄ່ຳລົງແລງ. ບ້ານທ່າແຂກກາງ ວ່າງ່າຍໆ ຂ້າພະເຈົ້າກໍບໍ່ເຄີຍເຂົ້າມາເປັນຫ້ອມນ້ອຍແບບຊີ້ ສ່ວນຫຼາຍໄປເປັນຖະໜົນເສັ້ນທາງຫຼັກ ກໍຖືວ່າໄດ້ພາ FC ມາເບິ່ງ ແຕ່ເປັນເຮືອນເກົ່າແກ່ແຕ່ກີ້ນີ້ ສັງເກດເບິ່ງ ເຮືອນດົນໆ ນັ້ນແຫຼະ. ຖ້າວ່າຍ່າງເລາະຊົມນີ້ກໍໂອເຄຢູ່ເດ້ ອັນນີ້ຂ້າພະເຈົ້າກໍຂີ່ລົດເລາະຊົມ FC ໄປບໍ່ໄດ້ລະ ໂຄ້ງ. ສວຍງາມບໍ່ຜູ້ຊົມ? ກໍຖືວ່າມີແຕ່ຊົມໝູ່ບ້ານນີ້ກໍຖືວ່າງາມລະ ການຈັດສັນເຮືອນທຸກຕາຕະລາງນິ້ວ ມີເຮືອນຢູ່ເປັນຄົບພຽບ. ໄປທາງນີ້ ແລ້ວໂຄ້ງກັບ. ແຕ່ຖືວ່າໃນຖະໜົນເສັ້ນນີ້ ໃນຍາມມື້ມີງານບຸນ ເພາະວ່າບຸນຊ່ວງເຮືອ ກໍຈະມີຜູ້ຄົນເຕັມ. ຟ້າວກໍໄປກ່ອນເທົ່ານັ້ນຕົວະ ໄປຟ້າວກໍໄປກ່ອນ. ທາງກວ້າງໆ ສັງເກດເປັນຮ້ານຄາເຟ ເປັນເຮືອນແຕ່ກີ້ນະ ເຫັນແຕ່ກີ້ເພິ່ນມາຕົບແຕ່ງແລ້ວເປັນຮ້ານຄາເຟ ຢູ່ແຄມ. ກະຈຸດນີ້ກໍຍັງເປັນຂອບເຂດບ້ານທ່າແຂກກາງ ເມືອງທ່າແຂກ ແຂວງຄຳມ່ວນ ຈະໄດ້ FC ເດີ ກະຖືວ່າເປັນບ້ານໜຶ່ງທີ່ໃຫຍ່ ເປັນຫຼາຍຫຼັງຄາເຮືອນເຊັ່ນກັນ ແຕ່ວ່າຊ່ອງສະຫວັນບ້ານນາກໍບໍ່ໄດ້ເກັບກຳເລື່ອງສະຖິຕິວ່າມີຈັກຫຼັງຄາເຮືອນ ກໍເປັນພຽງການນຳສະເໜີເທົ່ານັ້ນ. ນີ້ບໍ່ ເປັນເຮືອນເກົ່າແກ່ແຕ່ກີ້ ສັງເກດນີ້ ເປັນເສົາດິນຈີ່ກ້ອນໃຫຍ່ ເຫັນບໍ່? ເພິ່ນຕົບແຕ່ງໃໝ່ກໍມີເຮັດປະຕູໃໝ່ໃສ່ເທົ່ານັ້ນ. ບາດນີ້ຈະໄດ້ໂຄ້ງກັບລົງໄປທາງບ້ານຈອມແຈ້ງພຸ້ນແຫຼະບາດນີ້. ກໍໄດ້ພາ FC ເບິ່ງໝູ່ບ້ານເຮືອນເກົ່າແກ່ ຢູ່ໃນໃຈກາງເມືອງທ່າແຂກ. ໂຄ້ງກັບບາດ. ກໍຖືວ່າເບິ່ງສັງເກດລົດກໍບໍ່ຫຼາຍນະ ຍ້ອນວ່າເປັນມື້ພັກມື້ຜ່ອນແດ່ ແຕ່ເປັນມື້ວັນເສົາ ເປັນວັນເສົາ ແລ້ວກໍຊ່ວງນີ້ກໍເປັນຊ່ວງທີ່ວ່ານັກຮຽນ ມ.ຕົ້ນ ມ.ປາຍ ກໍໄດ້ເສັງພັກຮຽນແດ່ ກໍຫຼາຍຢ່າງເຮັດໃຫ້ລົດທີ່ແລ່ນຢູ່ໃນນີ້ບໍ່ຫຼາຍປານໃດ. ຈຸດນີ້ນີ້ ພາຍຫຼັງເພິ່ນໄດ້ປັບປຸງແລ້ວ ກໍຈະນຳພາ FC ເຂົ້າຮັບຊົມອີກເທື່ອໜຶ່ງ. ຈຸດຈາລຶກບ່ອນນ້ຳສ້າງທ່າແຂກນີ້ ເຊິ່ງຢູ່ໃນຊ່ວງກຳລັງປັບປຸງ ກໍເລີຍວ່າບໍ່ໄດ້ເອົາມາໃຫ້ທ່ານຜູ້ຊົມໄດ້ຮັບຊົມ ເພາະວ່າຢູ່ໃນຊ່ວງເພິ່ນປັບປຸງເດ້ ເຮົາກໍບໍ່ໄດ້ໄປເຂົ້າທາງໃນ ເພາະຢ້ານເປັນການລົບກວນເພິ່ນນັ້ນເອງ. ໃນຍາມມື້ຄືນກໍດອກໄຟທີ່ແຍງທາງກໍເພິ່ນກໍໄຕ້ໝົດທຸກດອກ ໄຕ້ໝົດທຸກດອກ ແຕ່ວ່າຮຸ່ງສະເທືອນແລ້ວແຫຼະ ຂອບເຂດໃນບໍລິເວນນັ້ນກໍ ໃນເສັ້ນທາງນີ້. ບາດນີ້ຈະຂີ່ພຸ້ນແຫຼະ ລົງໄປລຸ່ມພຸ້ນອີກ ໄປເບິ່ງໄປຊົມຈົນຮອດເຂດບ້ານຈອມແຈ້ງກ່ອນ. ມາຮອດຈຸດນີ້ ທາງເບື້ອງທາງໜ້ານີ້ກໍເປັນປາກແມ່ນ້ຳສະຂາມ ຫ້ວຍສະຂາມ. ຈຸດນີ້ແຫຼະທີ່ວ່າເປັນຫ້ວຍທີ່ວ່າລະບາຍນ້ຳອອກມາຈາກເທດສະບານຕົວເມືອງນີ້ ມາໂຮມຢູ່ຈຸດດຽວນີ້ ຈະອອກໄປປ່ອງໃສ່ແມ່ນ້ຳຂອງ. ຈຸດນີ້ ປາກແມ່ນ້ຳສະຂາມນີ້ ປ່ອງໃສ່ແມ່ນ້ຳຂອງ. ຖ້າວ່ານ້ຳຂອງຂຶ້ນສູງ ມັນກໍດັນກັບມາເຊັ່ນກັນ. ກໍຖືວ່າຢູ່ທ່າແຂກນີ້ກໍມີຫຼາຍຕຶກເດ້ ທີ່ໄດ້ຮັບການກໍ່ສ້າງນີ້ຂຶ້ນ ກຳລັງກໍ່ສ້າງຂຶ້ນໃໝ່ໆອີກນີ້ ຕຶກບັກຊຶງ ຈະເປັນອັນນ່າ ລະດັບອາພາດເມັນປະມານ ຢູ່ໃນຊ່ວງກຳລັງກໍ່ສ້າງ. ກໍຖືວ່າມາຮອດຈຸດນີ້ກໍຮອດຂອບເຂດ ໃກ້ຈະຮອດເຂດອັນນ່າ ເປັນບ້ານທ່າແຂກກາງຢູ່ຄືເກົ່າ. ໄປອີກຈັກໜ້ອຍກໍຈະເປັນເຂດບ້ານຈອມແຈ້ງເດີ FC ເອີຍ. ສ່ວນເບື້ອງກັນເຈື່ອນນີ້ສຳລັບອັນນ່າ ເພິ່ນລອຍຖ່າຍຕົວນົກບໍ່? ໂອ້ ໄປແລ້ວ ບໍ່ໄດ້ ບໍ່ໄດ້ດອກ ໄປ ບໍ່ໄດ້ດອກ. ນີ້ເປັນຕຶກທີ່ໃນຊ່ວງກໍ່ສ້າງ ຕຶກບັກໃຫຍ່ ຈະບໍ່ເຫັນປ້າຍເພິ່ນ ເພິ່ນເຮັດຊິແມ່ນອາພາດເມັນແຫຼະຕົວນີ້. ຢູ່ເຂດບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ຖືວ່າບ້ານຈອມແຈ້ງຢູ່ທາງນະຄອນຫຼວງວຽງຈັນກໍມີ ທາງທ່າແຂກກໍມີເດີ FC ເດີ ເພາະວ່າມີແຕ່ບ້ານຈອມແຈ້ງເດ້. ກໍໄປດຽວລູກໆຫຼານໆເພິ່ນມາຫຼິ້ນແຄມນ້ຳຂອງ. ຄືວ່າກໍເນາະ ກໍຖືວ່າໃນຈຸດທາງເບື້ອງໜ້າທີ່ FC ທີ່ເຫັນນັ້ນກໍຈະເປັນປະຕູຄຸກ ຈະເປັນປະຕູຄຸກເກົ່າໃນຈຸດນີ້. ກໍຖືວ່າໄປຮັບຊົມຍ້ອນຫຼັງໄດ້ ກໍທີມງານຊ່ອງສະຫວັນລາວກໍໄດ້ອັບເດດຢູ່ໃນຊ່ອງເປັນທີ່ຮຽບຮ້ອຍແລ້ວ. ເປັນປະຕູຄຸກເກົ່າ ຈະບໍ່ໄດ້ເຂົ້າໄປເບິ່ງໃກ້ໆແລ້ວແຫຼະ ເພາະວ່າເຄີຍໄດ້ອັບເດດລົງຊ່ອງເກືອບສາມຄັ້ງລະ ກໍສາມາດໄປຮັບຊົມຍ້ອນຫຼັງໄດ້. ນີ້ກໍຈະເປັນເສົາຄຸກເກົ່າທີ່ຍັງເສດເຫຼືອໃຫ້ເຫັນຢູ່ໃນນີ້ ຢູ່ເຂດບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ເບິ່ງຢູ່ໃນຈຸດນີ້ ເລີ່ມຈາກນີ້ໄປກໍຈະເປັນຮ້ານອາຫານຫຼາຍເຊັ່ນກັນ ຢູ່ໃນແຄມແມ່ນ້ຳຂອງນີ້ ເພາະວ່າຈຸດນີ້ເພິ່ນກໍຍັງບໍ່ທັນໄດ້ສ້າງອັນກັນເຈື່ອນມາຮອດເທື່ອ ກໍຈະເປັນບໍລິເວນ ແຕ່ອີກໜຶ່ງບັນຍາກາດເດ້ ທີ່ມີຮ້ານອາຫານຢູ່ໃນແຄມຂອງແຫ່ງນີ້ ກໍມີຕົ້ນໄມ້ອ້ອມຮອບ ແລະ ເຮັດໃຫ້ອາກາດຫັ້ນເຢັນດີ ເປັນອີກຈຸດໜຶ່ງທີ່ມານັ່ງກິນອາຫານ ແລະ ຊົມວິວນ້ຳຂອງໄປນຳ. ກະຄິດວ່າອາດຈະແມ່ນປີ 2027 ບໍ ຫຼືວ່າທ້າຍປີ 2026 ອາດຈະມີການມ້າງຈຸດນີ້ອອກ ເພື່ອຈະໄດ້ເຮັດກັນເຈື່ອນນັ້ນເອງ. ກໍມີແຕ່ຕິດຕາມໄປພ້ອມໆກັນ. ໂອ້ ຮ້ານຕຳແຊບຊຳຊາ ຈະມີຮ້ານຕຳແຊບ ຮະ ແມ່ ລຸກມານຳແມ່ບໍ? ໄປເບື້ອງນີ້ກໍເປັນທາງອີກເສັ້ນໜຶ່ງນະ ຢູ່ຈຸດນັ້ນນະ. ກະຕອນນີ້ກະ ໂອ້ ແລ່ນໄວແທ້ ແລ່ນຟ້າວໂພດເນາະ. ຄ່ອຍໄປຄ່ອຍມາ. ຄ່ອຍຊົມຄ່ອຍເບິ່ງ. ສວຍງາມບໍ່? ອາກາດກໍບໍ່ຮ້ອນປານໃດ ບາດນີ້ມາຢູ່ຈຸດນີ້ ເພາະວ່າລົມພັດເອົາອາຍນ້ຳຂອງຂຶ້ນມາ ແຖມຢູ່ນີ້ມີຕົ້ນໄມ້ເດ້ ກໍບໍ່ໄດ້ຕາກແດດ ເຮັດອາກາດມັນເຢັນ. ເດ້ ສັງເກດ FC ກໍຖືວ່າຫັ້ນກໍຈະເປັນເສັ້ນທາງອີກໜຶ່ງໃນເຂດບ້ານຈອມແຈ້ງ ເປັນສອງເສັ້ນທາງຊ້ອນກັນ. ຫ່າງກັນພຽງ 50 ແມັດ. ສ່ວນທີ່ເຮົາເຫັນຢູ່ໃນນີ້ເປັນເສັ້ນທາງທີ່ລຽບແຄມນ້ຳຂອງເລີຍ. ອີກເສັ້ນທີສອງແມ່ນລຽບທາງອັນທະລຸໝູ່ບ້ານ ບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ກະຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ກະມາຮອດຈຸດນີ້ເພິ່ນກໍໄດ້ມີການ ໂອ້ ປັບປຸງຮ້ານໄດ໋ນີ້ເນາະ. ໂອ້ ຮ້ານນີ້ປັບປຸງ ມາແຕ່ລະເທື່ອມີຄົນເຕັມເດ້ FC ເພິ່ນປັບປຸງຮ້ານຂຶ້ນໃໝ່. ຖ້າຮອດຍາມສີແລງໆ ກວ່ານີ້ກໍຈະມີຜູ້ຄົນມາຫຼາຍ ເພາະວ່າຕອນນີ້ຍັງອາກາດຮ້ອນຢູ່ ກໍເລີຍວ່າຍັງບໍ່ທັນມີຄົນເດີ. ທີ່ຈິງແລ້ວມີຄົນມາຫຼິ້ນໄດ້ໃນຍາມຫົວແລງເດ້ FC. ກະທ່ານນັ້ນກໍໄດ້ມາເບິ່ງໃນແຕ່ລະຈຸດ ຜ່ານມາກໍເຄີຍໄດ້ອັບເດດໃນພາຍຄ່ຳຍາມແລງກໍມີຄົນມາຫຼາຍ. ໂອ້ ເລີ່ມກໍ່ສ້າງເຮືອນສ້າງສານຂຶ້ນແລ້ວເດ້ ຈັກໜ້ອຍກໍເຕັມໝົດເລີຍແຖວນີ້. ຕອນນີ້ກໍໄດ້ເດີນທາງມາຮອດໃນຂອບເຂດບໍລິເວນຂ້າງວັດບ້ານຈອມແຈ້ງ ແລະ ນີ້ກໍຄືທາງເບື້ອງຊ້າຍມືກໍເປັນຫ້ອງການບ້ານຈອມແຈ້ງ. ເຂົ້າໄປນີ້ກໍຈະເປັນອັນນ່າວັດ ຈະມີວັດຈອມແຈ້ງ. ນີ້ເຫັນບໍ່ ມາຮອດແລ້ວ ວັດຈອມແຈ້ງແລ້ວ ເຊິ່ງເປັນສະຖານທີ່ສັກກາລະບູຊາຂອງພໍ່ແມ່ປະຊາຊົນ ພໍ່ອອກແມ່ອອກ ອອກຕົນຍາດໂຍມ ທີ່ວ່າມາເຮັດບຸນຢູ່ໃນນີ້ ກະທຸກປີ ກະບໍ່ວ່າຈະເປັນງານບຸນງານອື່ນໆ ປີໃໝ່ລາວກໍມີຄົນມາຫົດສົງພະຢູ່ນີ້ເຊັ່ນດຽວກັນ. ໂອ້ ປັບປຸງຫຼາຍແລ້ວເດ້. ເລີ່ມອອກຈາກວັດຈອມແຈ້ງໄປນີ້ ຂອບເຂດນີ້ເພິ່ນກໍໄດ້ມີການອັນນ່າກະກຽມຂີ້ຫີນ ແລະ ນີ້ກຽມຈະເຮັດກັນເຈື່ອນຢູ່ໃນນີ້. ມາຊຸດກ່ອນຍັງບໍ່ມີແບບຊີ້ເດ້ FC ເພິ່ນກໍໄດ້ມີການກະກຽມລະ. ກໍຖືວ່າໃນຊ່ວງນີ້ເພິ່ນອາດຈະໂຈະໆກ່ອນໃນຊ່ວງຝົນ ມີແຕ່ການກະກຽມເອົາຫີນມາໄວ້ນີ້ຊື່ໆ. ຕໍ່ໄປເພິ່ນກໍອາດຈະມີການ ພຸ້ນແຫຼະ ຢ້ານໝົດຝົນພຸ້ນແຫຼະ. ອອກຈາກບ້ານຈອມແຈ້ງມາຮອດຂອບເຂດນີ້ກໍຈະເປັນບ້ານທ່າແຂກໃຕ້ ເປັນຂອບເຂດບ້ານທ່າແຂກໃຕ້ ແລະ ອອກຈາກທ່າແຂກໃຕ້ໄປຮອດກໍຊິເປັນບ້ານເຫຼົ່າພູໄຊບໍ. ໂອ້ ເພິ່ນກະກຽມໄວ້ເບິດແລ້ວເດ້. ອີກບໍ່ດົນເດ້ນີ້ ໝົດຝົນເພິ່ນກະເລີ່ມກໍ່ສ້າງແລ້ວເດ້ນີ້. ມາສັງເກດເບິ່ງນີ້ ບໍ່ ຂີ້ຫີນກອງຈົນພູນຢູ່ແຫຼະ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ນີ້ ໃນນີ້ກໍຖືວ່າໃນອະນາຄົດນີ້ເພິ່ນກໍໄດ້ມີການ ຫຼາຍຄົນຫຼາຍກວ່າເຮັດ ກຽມເຮັດຮ້ານອາຫານໄດ້ນີ້ ເຮັດຮ້ານອາຫານ ກຽມເຮັດຮ້ານອາຫານ. ຮ້ານອາຫານ. ໄປທາງໃດລະບາດນີ້? ຈັບສອງມືແລ້ວບໍ່ເປັນຫຍັງລະ. ປຶບ ປຶບ ປຶບ. ກ ກໍຖືວ່າທາງນີ້ກໍໄດ້ມີການເປີດມາໃນຊ່ວງປີ 2024 ໃຊ້ມາກໍ ແມ່ນແຫຼະ 2024 25 ບໍ ເດືອນ 2 2025 ປະມານນີ້ແຫຼະ. ກໍເປ່ເພກໍຍ້ອນວ່າມີລົດໜັກຢູ່ໃນຊ່ວງກໍ່ສ້າງ ແຕ່ເພິ່ນພາຍຫຼັງກໍ່ສ້າງກັນຈັດແລ້ວ ເພິ່ນກໍຈະມີການປັບປຸງຂຶ້ນໃໝ່ຫັ້ນແຫຼະ FC ກໍບໍ່ໝາຍຄວາມວ່າຈະເພແບບຊີ້ໄດ໋. ນີ້ ຈຸດນີ້ເປັນຈຸດເຈື່ອນ. ໂອ້ ເພິ່ນເອົາຫີນມາໃສ່ແລ້ວເດ້ ໄປງ່າຍມາງ່າຍແລ້ວເດ້. ກຽມໂດດບໍ? ໂດດເຈັບເດ້ບາດນີ້ ມີຂີ້ຫີນ ບໍ່ຄືມື້ນັ້ນເດ້ລູກ ນະ. ຫວາ ໂອ້ ຊູມບໍ່ໄດ້ນະລູກ ຖ້າມັນຊູມໄດ້ ຖ້າໄດ້ກ້ອງໃໝ່ກັນ ຊິຢືນເບິ່ງຢູ່ ຊູມບໍ່ໄດ້ເດ້. ຖ້າຊູມໄດ້ນີ້ ຊູມໄປໃກ້ໆນະ ຊູມ ຖ່າຍແລ້ວຊູມບໍ່ໄດ້ ກ້ອງໂກໂປຣ. ເປັນຕູບເປັນຈຸດນີ້ ເອົາເຕັນມາຍ່າງມາຊົມ ມາຍົມຊິວໆ. ເລີ່ມລະ ເລີ່ມລະ ຍາມຮອດແລງ ເອົາຕາງເຕັນ ຕາງຕຸ້ຍມານຳ. ກໍຖືວ່າໃນໂຊນເບື້ອງທາງຊ້າຍມືນີ້ກໍຈະເປັນດິນວ່າງຫຼາຍ ເປັນດິນບຸກຄົນຫັ້ນແຫຼະ ອາດຈະເປັນເຮັດ ໜ້າຈະເຮັດນາ ຈະເປັນດິນນາແຫຼະ ແຕ່ກີ້ມັນບໍ່ງາມແລ້ວບໍ່ເຮັດ ເບິ່ງຕາມເບິ່ງ ປະແບບຊີ້ໄວ້ເລີຍ. ກໍຖືວ່າໃນຍາມກາງຄືນ ກໍຖືວ່າດອກໄຟໃນຈຸດນີ້ຮຸ່ງໝົດທຸກດອກ ຮຸ່ງເຊນໆ. ຕອນເປີດທາງໃໝ່ໆຫັ້ນກໍມີຜູ້ຄົນມາຫຼາຍພໍສົມຄວນ ບໍ່ວ່າຈະຍ່າງ ຈະແລ່ນ ຈະຂີ່ລົດຖີບ ເຕັມເລີຍ. ແຕ່ວ່າມັນທາງເປື້ອນ ໃນຍາມນີ້ກໍບໍ່ຫຼາຍປານໃດລະ. ໂອ້ ເປັນຈຸດເປັນບ່ອນ ກໍມີຜູ້ຄົນໄດ້ມານັ່ງມາຫຼິ້ນຊົນຮົ່ມ. ກໍຖືວ່າໄປຮອດຈຸດທາງເບື້ອງໜ້າກໍຈະມີຜູ້ຄົນຂາຍປາ ເປັນປາກະສັງບໍ ປະມານນີ້ແຫຼະ. ໄປເບິ່ງກ່ອນ ເພິ່ນຍັງຂາຍປາຢູ່ຫັ້ນບໍ່ ຫຼືບໍ່. ໂອ້ ຄ່ອຍໄປຄ່ອຍມາເດ້. ລົດເກັງນີ້ບໍ່ຢາກແນະນຳມາທາງເບື້ອງແຄມຂອງ ທາງເມືອງທ່າແຂກເດີ້. ຖ້າມາທາງນີ້ບໍ່ຢາກແນະນຳ ເພາະວ່າເປັນຈຸດເປັນບ່ອນທີ່ວ່າລົດເກັງນີ້ມາຍາກແຫຼະ ພຸງທ້ອງລະ. ພຸ້ນແຫຼະ ພາຍຫຼັງເພິ່ນກໍ່ສ້າງສຳເລັດພຸ້ນແຫຼະ ຈັ່ງມາອີກ. ຈະເປັນລົດສູງ ລົດກະບະນີ້ກໍໂອເຄ ໄປມາໄດ້ ລົດຈັກໄດ້ສະບາຍ. ຖ້າເປັນລົດເກັງບໍ່ແນະນຳເລີຍ ໄປມາຍາກ. ກໍຖືວ່າລະດັບນ້ຳຂອງນີ້ກໍບໍ່ໄດ້ຂຸ້ນນະ ເພາະວ່າມັນກໍຍັງບໍ່ໄດ້ຂຸ້ນ ແລ້ວກໍບໍ່ໄດ້ຂຶ້ນສູງປານໃດ ປະມານນີ້. ໄປໄວໆ ໜ້ອຍໜຶ່ງບາດນີ້ ວ່າໂຕນີ້ ຈຸດຂອບເຂດນີ້ຍັງບໍ່ທັນມີຄວາມຄືບໜ້າ ເພາະວ່າໃນປີ 2026 ເພິ່ນກໍຍັງບໍ່ທັນໄດ້ເຮັດຫຼາຍ ກໍເລີຍພາ FC ໄປເອົາໄວໆ ແດ່ຈັກໜ້ອຍ. ນີ້ຈຸດທີ່ເພິ່ນປາຂຶ້ນ ປາກະຊັງນີ້ ສາມຈຸດ ສາມຈຸດ ກະຊັງໃຫຍ່ ໃຊ້ລົດຈັກປັ່ນຂຶ້ນມາ. ບໍ່ແນະນຳມາບໍ່ໄດ້ລະ ມາຍາກລະ. ໂອ້ ກະຊັງຂຶ້ນໂຄກມາລະ. ລົດບໍ່ທ່ຽວຫຼາຍຍ້ອນທາງມາຍາກເດ້. ຍັງຄືເກົ່າ ຈຸດນີ້ຍັງບໍ່ໄດ້ສືບຕໍ່ກໍ່ສ້າງເທື່ອ ກໍມີແຕ່ວ່າເອົາໃຫ້ເປັນແບບໂດຍລວມແບບຊີ້. ຕະເຣິງ ຕະເຣິງ ຕະເຣິງ. ໂອ້ ສຸດຍອດ. ໂອ້ ນີ້ມາຮອດທາງ ຮອດທາງເບື້ອງໜ້າແລ້ວ. ເສົາໜຶ່ງ ສະຫຼັງຍ່າງ ເສົາໄຟຟ້າໜຶ່ງ ເສົາໄຟໂຊລາເຊວ. ໂອ້ ເຈົ້າໄດ້ນີ້ ຈະເປັນອັນນີ້ບາດນີ້. ເອົາ ທາງຢາງລົດດີລະ ບໍ່ເປັນຫຍັງ ຢາງລົດໃໝ່. ກໍຖືວ່າທຸລັກທຸເລນະ ຂອບເຂດນີ້ ເຫັນບໍ່? ກົດເອົາ ບັດເພິ່ນກໍ່ສ້າງກັນເຈື່ອນແລ້ວ ແລ້ວເພິ່ນກໍຈະກໍ່ສ້າງຂຶ້ນໃໝ່ຫັ້ນແຫຼະ. ມາຮອດຈຸດນີ້ກໍຈະເປັນອັນນ່າ ຂອບເຂດປາກແມ່ນ້ຳຊີມັງ. ຮະ ບໍ່ມີຫຍັງຕຳ ປາກແມ່ນ້ຳຊີມັງ ແມ່ນປະ? ແມງຫຍັງ? ກໍຍັງມີ ບໍ່ ເດ້ວ່າເປັນແມງໄມ້ບໍ່? ໄປນີ້ກໍຊອດນີ້ ບ້ານຈອມແຈ້ງ ອອກໄປນີ້. ນີ້ຂອບເຂດນີ້ກໍໃກ້ຈະແລ້ວແລ້ວເດ້ ປາກແມ່ນ້ຳຊີມັງນີ້ ແປງແລ້ວເດ້ ໃກ້ລະ ໃກ້ຈະແລ້ວລະ. ນີ້ ໂອ້ ເປື້ອນ. ປຶບ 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 ປຶບ. ໂອ້ ແລ້ວລະເດ້ ແລ້ວລະ. ແລ້ວ ມາສຸດແລ້ວ ຍັງບໍ່ແລ້ວ ໄດ້ແລ້ວລະບາດນີ້. ໄປ ເດີນທາງຕໍ່ຈົນຮອດພຸ້ນລະ ພະທາດເມືອງເກົ່າພຸ້ນລະບາດນີ້. ມາໄກພໍສົມຄວນ FC ເອີຍ ເດີນທາງມາຈາກຕອນທີ່ແລ້ວ ຕອນກ່ອນໜ້ານີ້ກໍໄດ້ມາແລ້ວ. ນີ້ ມາຮອດຈຸດນີ້ ຂອບເຂດນີ້ກໍຈະເປັນບ້ານມ່ວງສຸມລະ ອອກໄປຮອດພະທາດເມືອງເກົ່າຈະເປັນເຂດບ້ານມ່ວງສຸມ. ໂອ້ ເພິ່ນເຮັດນາໝົດເລີຍດຽວຈຸດນີ້ນະ. ຂອບເຂດນີ້ກໍລະສຳເລັດເບິດແລ້ວແຫຼະ ກູອັນນ່າກັນເຈື່ອນ ຖືວ່າສຳເລັດລະ ມີພຽງແຕ່ວ່າເພິ່ນຈະປັບເຮັດອັນນ່າບ່ອນສວນສາທາລະນະ ຫຼືວ່າເປັນບ່ອນຍ່າງບ່ອນຊົມຂອງຜູ້ຄົນຢູ່ໃນຈຸດທາງເບື້ອງແຄມນ້ຳນີ້ ຖືວ່າສຳເລັດລະຈຸດນີ້ ກໍຖືວ່າໄປເບິ່ງຍ້ອນຫຼັງເພິ່ນກໍໄດ້ລະ. ແລ້ວ ນີ້ເປັນດຳນາ ໂອ້ ສວຍງາມ. ໃນທີ່ສຸດກໍຖືວ່າເດີນທາງມາຮອດໃນຂອບເຂດພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່ານັ້ນເອງ ທີ່ວ່າມີຊື່ສຽງໂດ່ງດັງໃນແຂວງຄຳມ່ວນ ພະທາດສີໂຄດຕະບອງຫັ້ນລະ. ຮະ? ແມ່ນບໍ່? ຊື່ຫຍັງ? ແມ່ນຫຍັງລະ? ນີ້ຈຸດນີ້ FC ກໍຖືວ່າເປັນຈຸດທົ່ງນາໜຶ່ງ ກໍທີ່ວ່າຖ້າວ່າເປັນຍາມບຸນ ເພິ່ນກໍໄດ້ເປັນບ່ອນຝາກລົດໃຫຍ່ ລົດໃຫຍ່ລົດຈັກຢູ່ຈຸດນີ້ແຫຼະ ຍາມບຸນເຕັມເລີຍຈຸດນີ້ເດ້ ຮອດຍາມແລ້ງມາ. ເລາະ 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 ບັດນີ້ຈະອອກໄປສອດໃສ່ທາງເສັ້ນໃຫຍ່ເສັ້ນຫຼັກຂອງອັນນ່າເມືອງທ່າແຂກ ຢູ່ຈຸດນັ້ນພຸ້ນ ຖືວ່າເປັນເສັ້ນທາງທີ່ເພິ່ນໄດ້ຫາກໍ່ສ້າງສຳເລັດໃໝ່ໆ ໃນຊ່ວງກາງປີ ແຕ່ວ່າໃນຊ່ວງຕົ້ນປີ 2026 ນີ້ແຫຼະ ກະເຊິ່ງເປັນທາງຄອນກຣີດ ທາງສີ່ເລນ ແລະ ມີດອກໄຟຢູ່ກາງທາງນີ້ ຈະອອກໄປເບື້ອງນອກໃຫ້ຊົມ. ມາຮ່ອມນ້ອຍຮ່ອມໃຫຍ່ນີ້ກໍຍັງມີດອກໄຟໃຫ້ເຫັນແລ້ວເດ້. ນີ້ເປັນທາງຄອນກຣີດບໍ່ນີ້ ເປັນທາງຄອນກຣີດ. ບື້ອງລະສອງເລນ ເບື້ອງນັ້ນສອງ ເບື້ອງນີ້ສອງ ເປັນສີ່ເລນ. ໄປ ບ້ານມ່ວງສຸມ. ກໍຖືວ່າທາງເບື້ອງຂວາມືຢູ່ໃນນີ້ກໍຈະເປັນບ້ານຊົງລາວນະ ຊົງລາວ ບ້ານຊົນເຜົ່າ ແຕ່ລະຊົນເຜົ່າຢູ່ໃນຂອບເຂດ ໃນຮົ້ວພະທາດສີໂຄດຕະບອງ. ເດີນທາງລົງໄປຈົນສຸດພຸ້ນແຫຼະ ຮອດບ້ານມ່ວງສຸມພຸ້ນແຫຼະ FC ຈະໄປເບິ່ງໃນຈຸດບໍລິເວນນັ້ນກໍຈະເປັນແບບໃດ ແຕ່ໄປຮັບຊົມພ້ອມກັນ ເດີນທາງໄປເລື້ອຍໆ. ຖືວ່າທາງເສັ້ນນີ້ກໍຢູ່ໃນຊ່ວງທີ່